ຄວາມສວຍງາມຂອງແຫຼ່ງທ່ອງທ່ຽວບຶງໜອງເທົາ ແລະ ຖ້ຳປາເຊື່ອມ, ແຫຼ່ງທ່ອງທ່ຽວຊື່ດັງອີກແຫ່ງໜຶ່ງຂອງແຂວງຄຳມ່ວນ ທີ່ມີທຳມະຊາດສ້າງສັນປັ້ນແຕ່ງໄວ້ໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ດຶງດູດຜູ້ຄົນໄດ້ເປັນຈຳນວນຫຼາຍ. ເມື່ອເວົ້າເຖິງແຂວງຄຳມ່ວນ, ຖືວ່າເປັນອີກແຂວງໜຶ່ງທີ່ມີແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳຫຼາຍແຫ່ງ ຢູ່ລະດັບແຖວໜ້າຂອງປະເທດທີ່ດຶງດູດ ແລະ ເຊີນຊວນນັກທ່ອງທ່ຽວຈາກທັງພາຍໃນ ແລະ ຕ່າງປະເທດ ເດີນທາງໄປທ່ຽວຊົມເປັນຈຳນວນຫຼາຍໃນແຕ່ລະປີ. ທີ່ສຳຄັນຍັງເປັນແຂວງທີ່ຕັ້ງຢູ່ຈຸດຍຸດທະສາດສຳຄັນ ເນື່ອງຈາກມີຊາຍແດນເຂົ້າອອກຕິດກັບສອງປະເທດຄື ສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກໄທ, ເຮັດໃຫ້ການເດີນທາງສະດວກສະບາຍ, ຈຶ່ງເຮັດໃຫ້ແຂວງຄຳມ່ວນກາຍເປັນອີກແຂວງໜຶ່ງທີ່ມີນັກທ່ອງທ່ຽວຂ້າມມາທ່ຽວຊົມເປັນຈຳນວນຫຼາຍ. ເນື່ອງຈາກມີນັກທ່ອງທ່ຽວເພີ່ມຂຶ້ນ, ທາງແຂວງກໍມີການສ້າງກິດຈະກຳຫຼາຍຢ່າງ ແລະ ພັດທະນາແຫຼ່ງທ່ອງທ່ຽວທາງທຳມະຊາດ ໃຫ້ທ່ຽວໄດ້ສະດວກສະບາຍຂຶ້ນ ຄືກັບແຫຼ່ງທ່ອງທ່ຽວບຶງໜອງເທົາ ແລະ ຖ້ຳປາເຊື່ອມ ທີ່ເປັນແຫຼ່ງທ່ອງທ່ຽວທີ່ອຸດົມສົມບູນໄປດ້ວຍທຳມະຊາດທີ່ສວຍສົດງົດງາມ, ມີສັດນ້ຳສັດປ່າຫຼາຍຊະນິດ, ຕັ້ງຢູ່ບ້ານນາຂ້າງ ເມືອງທ່າແຂກ ແຂວງຄຳມ່ວນ, ອອກໄປທາງທິດຕາເວັນອອກປະມານ 17 ກິໂລແມັດ, ທີ່ໄດ້ຖືກພັດທະນາຈາກບໍລິສັດເອກະຊົນລາວ ໃນມູນຄ່າ 3 ລ້ານໂດລາ ແລະ ເປີດຮັບນັກທ່ອງທ່ຽວແຕ່ຕົ້ນປີ 2025. ຜ່ານມາ, ແຫຼ່ງທ່ອງທ່ຽວແຫ່ງນີ້ມີເນື້ອທີ່ເຂດພັດທະນາ 9.89 ເຮັກຕາ ແລະ ເນື້ອທີ່ເຂດອະນຸລັກ 404 ເຮັກຕາ. ໃນນີ້ປະກອບມີຫຼາຍກິດຈະກຳການທ່ອງທ່ຽວເຊັ່ນ ກິດຈະກຳຂີ່ເຮືອ, ຍ່າງປ່າ, ຈຸດຊົມວິວທິວທັດ, ຍ່າງຂົວທ່ຽວຊົມພາຍໃນຖ້ຳ ທີ່ມີຫີນງອກຫີນຍ້ອຍ, ມີຄວາມສວຍງາມຢ່າງໜ້າອັດສະຈັນໃຈ ແລະ ມີກິດຈະກຳອື່ນໆທີ່ຫຼາກຫຼາຍ. ເຊິ່ງນັບຕັ້ງແຕ່ມື້ເປີດໃຫ້ບໍລິການນັກທ່ອງທ່ຽວໄດ້ເຂົ້າມາທ່ຽວຊົມ ນັບແຕ່ເດືອນພຶດສະພາ 2025 ເປັນຕົ້ນມາ, ແມ່ນໄດ້ຮັບການຕ້ອນຮັບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ. ໂດຍສະເພາະໃນວັນປົກກະຕິຈະມີນັກທ່ອງທ່ຽວປະມານ 100 ກວ່າຄົນ, ສ່ວນໃນວັນພັກຜ່ອນເສົາອາທິດ ແມ່ນຈະມີນັກທ່ອງທ່ຽວຫຼາຍຂຶ້ນສະເລ່ຍປະມານ 300 ຫາ 500 ຄົນຕໍ່ວັນ.